ສະບາຍດີບ່າວພອນ. ສະບາຍດີ FC ທາງຊ່ອງບ່າວຫຼ້າ. ໂດຍ ກະມື້ນີ້ກະເຮົາກະຊິເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ. ໂອ້ ໂດຍ ໂດຍ ໂດຍ. ມື້ນີ້ບ່າວຫຼ້າມາ ພາມາ ນ້ອງເບີຍມາຫຍັງ? ເພິ່ນວ່າຢາກໄດ້ຖົງອີກໂຕໜຶ່ງວ່າເບີຍວ່າ. ແມ່ນ. ເພາະວ່າຕອນນີ້ມີຈັກໂຕ? ມີສາມໂຕຕອນນີ້. ຢາກໄດ້ເປັນສີ່ໂຕ. ແມ່ນ. ບັດນີ້ພໍກ່ອນເນາະ ເພາະວ່າ ແມ່ນ FC ເພິ່ນວ່າເອົາປະຢັດເງິນໄວ້ແດ່ນະ. ແມ່ນ. ວ່າຊິຊື້ອີ່ຫຍັງໜັກໜາເພິ່ນວ່ານະ ແຕ່ວ່າ ແມ່ນ ບໍ່ເປັນຫຍັງດອກເນາະ ກະແບບ ກໍເພິ່ນໝາຍເຖິງວ່າສົ້ງຢີນນະ ມີສາມເນາະ. ແລ້ວຢາກໄດ້ອີກ ແຕ່ຖົງຂາສັ້ນນະ. ກໍມີຢູ່ເນາະ. ແມ່ນ. ຖົງຂາສັ້ນມີຢູ່ສາມ. ແລ້ວຢາກໄດ້ອີກຖົງຢີນອີກໂຕໜຶ່ງເນາະ. ແມ່ນ. ໃຫ້ເປັນສີ່ແລ້ວກໍເຊົາເດີບັດນີ້ ປະຢັດເງິນເນາະ. ເຮົາຫັ້ນແຫຼະ ເຮົາກໍຊິໄປຊື້ເຂົ້ານຳບັດນີ້ເນາະ ບ່າວພອນເນາະ. ອ່ະ ພີ່ນ້ອງເອີຍ. ນີ້ບໍ່ຫັ້ນ ນ້ອງເບີຍ. ເອົ້າ ມັກປະເພດໃດສົ້ງ? ໄປ ເອົາໄປເລືອກເບິ່ງ. ຂາບານ. ໄປ ພີ່ນ້ອງເອີຍ ໄປ. ບໍ່ເອົາແຫຼະຂາບານ. ໄປເລືອກເບິ່ງ ໄປ. ດຽວໄວລຸ້ນຊິກີດຂາ. ໄປເລືອກເພິ່ນດູ ບ່າວພອນ. ໄປ ເປັນອັນນັ້ນເພິ່ນດູ. ໄປແລ້ວ ພີ່ນ້ອງເອີຍ. ໂອ້ ນີ້ ມັກແບບໃດອະ? ມັກເບິ່ງດູ. ບໍ່ໃຫຍ່ໂພດ. ມີຫຼາຍເບີ ຈະໃສ່ເບີໃດ? ຫຶ? 28 ບໍ່? ຈະໃສ່ເບີຫຍັງລະ? ໜ້າຈະປະມານ 28 ນີ້ແຫຼະ. ປະມານ 28. 28 ປັດໄຈກະເປັນປັດໄຈຜູ້ໃຫຍ່ໃຈດີຈາກອັນແມ່ແກ້ວ ພີ່ນ້ອງເອີຍ USA ພີ່ນ້ອງເອີຍ. ຈຸດປະສົງຂອງເພິ່ນກະຄືວ່າ ຊື້ສົ່ງໃຫ້ເພິ່ນແດ່ ເພິ່ນວ່າ. ທາງອາເບີຍເພິ່ນກໍຢາກໄດ້ສົ່ງເນາະ ພໍດີເພິ່ນວ່າ ລອບນີ້ກໍສັນຍາວ່າຊິເປັນລອບອັນສຸດທ້າຍແລ້ວເນາະ ຊື້. ແມ່ນ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ເອົາ ສະບາຍດີບ່າວພອນ. ສະບາຍດີ FC ທາງຊ່ອງເບົາຫຼ້າ. ໂດຍ ກະມື້ນີ້ກະເຮົາກະຊິເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ. ໂອ້ ໂດຍ ໂດຍ ໂດຍ. ມື້ນີ້ບ່າວຫຼ້າມາ ພາມາ ນ້ອງເບີຍມາຫຍັງ? ເພິ່ນວ່າຢາກໄດ້ຖົງອີກໂຕໜຶ່ງວ່າເບີຍວ່າ. ແມ່ນ. ເພາະວ່າຕອນນີ້ມີຈັກໂຕ? ມີສາມໂຕຕອນນີ້. ຢາກໄດ້ເປັນສີ່ໂຕ. ແມ່ນ. ບັດນີ້ພໍກ່ອນເນາະ ເພາະວ່າ ແມ່ນ FC ເພິ່ນວ່າເອົາປະຢັດເງິນໄວ້ແດ່ນະ. ແມ່ນ. ວ່າຊິຊື້ອີ່ຫຍັງໜັກໜາເພິ່ນວ່ານະ ແຕ່ວ່າ ແມ່ນ ບໍ່ເປັນຫຍັງດອກເນາະ ກະແບບ ກໍເພິ່ນໝາຍເຖິງວ່າສົ້ງຢີນນະ ມີສາມເນາະ. ແລ້ວຢາກໄດ້ອີກ ແຕ່ຖົງຂາສັ້ນນະ. ກໍມີຢູ່ເນາະ. ແມ່ນ. ຖົງຂາສັ້ນມີຢູ່ສາມ. ແລ້ວຢາກໄດ້ອີກຖົງຢີນອີກໂຕໜຶ່ງເນາະ. ແມ່ນ. ໃຫ້ເປັນສີ່ແລ້ວກໍເຊົາເດີບັດນີ້ ປະຢັດເງິນເນາະ. ເຮົາຫັ້ນແຫຼະ ເຮົາກໍຊິໄປຊື້ເຂົ້ານຳບັດນີ້ເນາະ ບ່າວພອນເນາະ. ອ່ະ ພີ່ນ້ອງເອີຍ. ນີ້ບໍ່ຫັ້ນ ນ້ອງເບີຍ. ເອົ້າ ມັກປະເພດໃດສົ້ງ? ໄປ ເອົາໄປເລືອກເບິ່ງ. ຂາບານ. ໄປ ພີ່ນ້ອງເອີຍ ໄປ. ບໍ່ເອົາແຫຼະຂາບານ. ໄປເລືອກເບິ່ງ ໄປ. ດຽວໄວລຸ້ນຊິກີດຂາ. ໄປເລືອກເພິ່ນດູ ບ່າວພອນ. ໄປ ເປັນອັນນັ້ນເພິ່ນດູ. ໄປ ພີ່ນ້ອງເອີຍ. ເອົາເສື້ອປີໃໝ່ໃຫ້ເດີ. ຮະ? ເສື້ອປີໃໝ່ໃຫ້ເດີ ສົງການ. ນີ້ພີ່ນ້ອງ. ໂອເຄ ແລ້ວດຽວເຮົາຊິໄປເບິ່ງ. ນີ້ພີ່ນ້ອງເອີຍ ເປັນແນວໃດບາດນີ້? ໄປເອົາຮ້ານໃໝ່ ບໍ່ງາມຮ້ານ. ບໍ່ມີໂຕຖືກໃຈບໍ່ ຫຼືແນວໃດ? ບໍ່ມີ. ອ້າວ ເອົາແບບໂຕສຸດໆເລີຍບາດນີ້ ເອົາໂຕດຽວພໍ. ໂອ້ ໂຕດຽວເລີຍນະ. ແມ່ນ. ໂດຍ. ໄປ. ສົ້ງຢີນ ໄປໃສ? ຢູ່ເບື້ອງນັ້ນພີ້ ໄປ ພາໄປເບິ່ງດູເຈົ້າ. ເອົາ ພີ່ນ້ອງເອີຍ ຊິຊື້ໃຫ້ເພິ່ນໂຕນີ້ກະ ທີ່ເຫຼືອກະຊິຄ່ອຍໃຫ້ເພິ່ນເກັບເງິນບາດນີ້ເນາະ ບ່າວພອນເນາະ. ໂຕສຸດທ້າຍ. ໂຕສຸດທ້າຍແລ້ວພີ່ນ້ອງເອີຍ. ໂອ້ ນີ້ ມັກແບບໃດອະ? ມັກເບິ່ງດູ. ບໍ່ໃຫຍ່ໂພດ. ມີຫຼາຍເບີ ຈະໃສ່ເບີໃດ? ຫຶ? 28 ບໍ່? ຈະໃສ່ເບີຫຍັງລະ? ໜ້າຈະປະມານ 28 ນີ້ແຫຼະ. ປະມານ 28. 28 ປັດໄຈກະເປັນປັດໄຈຜູ້ໃຫຍ່ໃຈດີຈາກອັນແມ່ແກ້ວ ພີ່ນ້ອງເອີຍ USA ພີ່ນ້ອງເອີຍ. ຈຸດປະສົງຂອງເພິ່ນກໍຄືວ່າ ຊື້ສົ່ງໃຫ້ເພິ່ນແດ່ ເພິ່ນວ່າ. ທາງອາເບີຍເພິ່ນກໍຢາກໄດ້ສົ່ງເນາະ ພໍດີເພິ່ນວ່າ ລອບນີ້ກໍສັນຍາວ່າຊິເປັນລອບອັນສຸດທ້າຍແລ້ວເນາະ ຊື້. ແມ່ນ. ເພາະວ່າແບບວ່າເພິ່ນຊິວ່າຊິປ່ຽນສະຫຼັບກັນໃສ່ ເພິ່ນວ່າບັດນີ້ເນາະ. ນຸ່ງໂຕນີ້ແລ້ວຊັກໂຕນັ້ນນະ ປະມານນີ້ນະເນາະ. ອ້າວ ພີ່ນ້ອງເອີຍ ໂອ້ ມັກແບບເກົ່າບໍ່? ບໍ່. ຫຶ ເດ້ ນີ້ ຫຼືຊິເອົາຂາເດັບບໍ່ເດ້? ມີເບິດ ຄາກະບອກຫຼືຄາເດັບ? ຄາກະບອກ ຄາກະບອກ. ເອີ ເດ້ ກະບອກຄືລາວໃສ່ນີ້ເດ້ນີ້. ກະບອກບໍ່ແມ່ນ. ຕົວນີ້ຊິເປັນຄາເດັບ. ມີຫຼາຍເບີ. ອັນນີ້ແມ່ຄ້ານີ້ມາຕັ້ງຮ້ານດົນເຕີບແລ້ວບໍ່ນີ້? ໄດ້ປີໜຶ່ງ. ໂອ້ ມາແຕ່ບ້ານໃດອັນນີ້ຮະ? ມາແຕ່ສະຫວັນ. ໂອ້ ແມ່ຄ້າສະຫວັນພີ່ນ້ອງເອີຍ. ເພິ່ນວ່າຊົງແຕ່ງນະ ຂາດມີບໍ່? ໂອ້ ຕົວແຕ່ງຫາບໍ່ມີ. ຊົງເອ ຊົງເອ ຄາເດັບ ຊົງຄາ ບໍ່ມີຊ້ຳ ມີແຕ່ແບບທຳມະດາ ຂາເດັບກັບຂາບານ. ໂອ້ ເອົາ ຂໍໂທດນຳເດີ. ໂດຍ ບໍ່ເປັນຫຍັງ. ໂອ້ຍ ອ່ະ ພີ່ນ້ອງເອີຍ ຂອບບຸນຂອບຄຸນເພິ່ນ ເພິ່ນຢາກເລືອກເຕັມທີ່ເລີຍພີ່ນ້ອງເອີຍ. ນີ້ບໍ່? ເອົາ ໄປເລືອກເບິ່ງທາງໜ້າອີກພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຊົງເສື້ອ ໂອ້ ມີທຸກແບບເນາະ. ຮ້ານນີ້ຫຼາຍເດ້ ເພິ່ນຂາຍຫຼາຍຢ່າງເນາະ. ເດ້ ແບບຊົງແຕ່ງ ເອົາ ເຂົ້າໄປເບິ່ງ ເຂົ້າໄປເບິ່ງ ເຂົ້າໄປເບິ່ງອີກບາດໜຶ່ງ. ບໍ່ ຊົງອີ່ຫຍັງອັນນີ້ຮະ? ເບິ່ງດູ ພີ່ນ້ອງເອີຍ ຊົງຂາບານຫຼືຂາໃຫຍ່ ຂາກະບອກ 31 ມັກຊົງໃດ? ຜູ້ເຈົ້າຫາຍແລ້ວ ຜູ້ເຈົ້າຫາຍ ເອົາໄປເລີຍ. ເອົາ ດຽວຖ້າເພິ່ນກ່ອນ. ຂາຍາວ ມີແຕ່ຂາສັ້ນນະ. ເອີ ຫຼືເອົາຂາສັ້ນກໍໄດ້ ບໍ່ມີຊົງຂາສັ້ນ ຊົງເອນີ້ຫວ່າ. ແຕ່ວ່າບໍ່ແມ່ນຊົງເອ ກໍມີແຕ່ແທ້ກໍບໍ່ມີບໍ່? ອັນນີ້ມັນເປັນແພແບບນີ້ບໍ່ມັກບໍ່? ໃສ ໄວລຸ້ນຊົງແຕ່ງ ໄປເບິ່ງໄວ້ ໄວລຸ້ນຊົງແຕ່ງ. ມັນຍາວໂພດ. ມັນມີຕົວສັ້ນ. ເອົາ ມີຕົວສັ້ນກໍເອົາໄດ້ຢູ່. ເອົາບໍ່ແຫຼະ ມັກບໍ່ແຫຼະ? ເອີ ນີ້ໆ. ເອີ ສ່ຳນີ້ຈັ່ງວ່າ. ເອີ ໄວລຸ້ນຊົງແຕ່ງ ສັ້ນໆ ນີ້ໆ ເບີຍ ລຸ້ນນີ້ ນີ້ ບໍ່ຄັກບໍ່? ເອີ ໄດ້ຢູ່ ອັນນີ້ຫັ້ນໄດ້ຢູ່. ເອີ ຕົວນີ້ໄດ້ບໍ່? ແມ່ນ. ເອີ ມັກ ແອວເດ້ ຈັ່ງແອວນ້ອຍກວ່າ. ແອວນ້ອຍ. ເອີ ນ້ອຍ ຊົງເດັກນ້ອຍຕົວນັ້ນ. 28 ເບີນະ. ໃສ່ 28 ບໍ່? ອັນນີ້ 27. ສ່ວນຫຼາຍອັນນ່າ ໄປຕັດເອົາ ເຮົາໄປຕັດໃຫ້ກໍໄດ້ ໄປຕັດຂາມັນຂຶ້ນກໍໄດ້. ສ່ວນຫຼາຍເຂົາກໍບໍ່ເຮັດມາຂາສັ້ນໆໃສ່ຄົນພື້ນທີ່ຝັ່ງເຮົານະ. ສ່ວນຫຼາຍເຂົາເຮັດສະເພາະຄົນສູງເດ້. ແມ່ນຢູ່. ນີ້ຜ້າລຸ້ນອ່ອນເນາະ. ຄັກຢູ່ເດ້ອັນນີ້ກໍ. ເອົາ ລະມັກແບບໃດບາດນີ້? ຊິເອົາແບບນີ້ບໍ່? ອັນນັ້ນຍັງເບີໃຫຍ່ແລ້ວ ຍັງເບີນ້ອຍຫຼຸດລົງ ໄປຕັດຂາເອົາ ໄປຕັດຂຶ້ນ. ແລ້ວກໍຈ້ອນຂຶ້ນເດ້ ຄືຕົວນີ້. ຕົວນີ້ກໍຍາວ. ເອີ ເຈົ້າຊື້ໃສສະມື້ນະ? ຊື້ຫາຮ້ານ. ເອີ ເອົາໄປຕັດໃຫ້ກໍໄດ້. ເອົາພື້ນນີ້ກໍໄດ້ອະ ບໍ່ຕ້ອງທາຕັດອີກ. ຕັດແລ້ວຈະງາມຕາມ. ຕັດເລີຍ. ເດ້ ລາວຊິຕັດໃຫ້. ພໍດີຢູ່. ຄ່າຈ້າງຕັດອີກຕ່າງຫາກບໍ່? ແອວຢູ່ພີ້ ແອວຕົວຢູ່ພີ້. ຜູ້ ຮະ ມັນກໍຈະໄດ້ຈ້ອນຂຶ້ນຊີ້. ມັກ. ຄ່າຕັດເທົ່າໃດນະ? ເຂົາຈ່າຍກໍໄດ້ຄ່າຕັດ. ອັນນີ້ ຮະ 250,000 ສູງ. ອໍ ໂດຍໆ. ແລ້ວເຮົາໄປໃຫ້ລາວຕັດໃຫ້ກໍໄດ້. ເອີ ເອົາໄປຕັດໃຫ້ກໍໄດ້. ຕັດແລ້ວມັນຈະບໍ່ໄດ້ຈ້ອນຊີ້ເດ້ນ້ອງເບີຍ. ເອີ ຊົງອ້າຍນີ້ຍັງຕັດອັນນີ້. ເອີ ເຂົາຜະລິດໃສ່ຄົນອັນທົ່ວໆ ເຮີ້ຍ ຕັດ. ຊົງໂບລານບໍ່ໄດ້ຕັດເນາະ. ບໍ່. ເອົາເທື່ອນີ້ກໍພໍ. ສ່ວນຫຼາຍເຂົາຜະລິດ. ເອີ ມັນຊິບໍ່ເກີນບໍ່? ເອີ ເອົາ ວັດກ່ອນ. ນີ້ວັດຊ່ຳຕົວນີ້ແຫຼະ ນີ້. ພໍດີແຫຼະ ຄ່າຫັ້ນແຫຼະ. ຊ່ຳໃດກໍຕັດກິນ. ເຂົາຈ່າຍກໍໄດ້ຄ່າຕັດ. ຊ່ຳນີ້ເນາະ. ແມ່ນ. ຖາມແປັບໜຶ່ງເດີ. ເອົາຂຶ້ນອີກກໍໄດ້ຈັກໜ້ອຍໜຶ່ງ. ເພາະວ່າເຂີນບໍ່? ໝາຍເຖິງວ່າໂຕຂໍ້ພັບນະຊ່ຳນັ້ນ. ໂອ້ ແບບ ອັນນັ້ນກໍເພື່ອຊ່ຳນີ້ ເນາະ ເພື່ອພັບຂຶ້ນ ເດ້. ເດ້ເບີຍ ຖ້າເຈົ້າມັກແຕ່ງກໍຊົງນີ້ ຊົງຂາດເລີຍນີ້. ຊົງຂາດເລີຍ. ບໍ່ເອົາ. ປະມານນີ້ເນາະ. ເບິ່ງເພິ່ນດູຫາ. ແມ່ນ. ແມ່ນ ປະມານນັ້ນ. ນີ້ເບິ່ງແດ່. ເອີ ຈ້ອນນີ້. ເອີ ພີ່ນ້ອງເອີຍ ຈ້ອນຂາຂຶ້ນມັກຕັດເນາະ. ສັນຍານະວ່າບັດນີ້ບໍ່ໄດ້ຊື້ສົ່ງເສື້ອຜ້າໃຫ້ໄດ້ບັດນີ້. ມັກບໍ່ເປີດບັນຊີ ຖ້າເພິ່ນເອົາໃຫ້ເຂົ້າແລ້ວ ເຂົາເຂົ້າບັນຊີເລີຍ. ເປີດບັນຊີ. ເອີ ຖ້າມີບັນຊີ ຈະພາໄປເປີດບັນຊີເຈົ້າ. ອາຍຸເທົ່າໃດແຫຼະ? ອັນ ຊິເຂົ້າ 15 ແລ້ວບໍ່ ຫຼືວ່າຍັງ 14 ຢູ່? 15 ຊິເຂົ້າ 15 ແລ້ວ. ເປີດບັນຊີໄດ້ເນາະ. ຈັ່ງວ່າ ຄືແນວໃດ? ຍັງບໍ່ຮູ້ຄືກັນ. ເພາະວ່າການເປີດບັນຊີຕ້ອງມີບັດປະຊາຊົນ ສຳມະໂນຄົວຕົວເລກ. ແມ່ນແຫຼະ. ມັນຍາກຄັບຕົວນີ້. ຍາກ ຍາກ. ແມ່ນ ແມ່ນ ແມ່ນ. ທີ່ແນ່ໆກໍຕ້ອງແລ່ນໄລ່ໃໝ່ເບິດ. ຕ້ອງແລ່ນເອກະສານໃໝ່ເບິດທຸກຢ່າງພີ່ນ້ອງເອີຍ. ເອົາໄປແຫຼະ ຍັງຈະເປີດກໍໄດ້ດອກ. ໂດຍ ໂດຍ ໂດຍ. ເອົ້າ ໄປໃສນ້ອງລະ? ເຮືອນນອນ. ເຮືອນເຈົ້າບໍ? ອັນນ່າ ເປັນຈັ່ງໃດລະ? ເອົາ ອັນ ຂອບຄຸນແມ່ແກ້ວກ່ອນ ແມ່ແກ້ວຈາກ USA ເດີ. ເປົ້າໝາຍກະເພິ່ນຢາກຊື້ໃຫ້ເຈົ້າຫັ້ນແຫຼະ ເງິນຊື້ເຂົ້າຂອງ ກະຢາກໃຫ້ຂອບຄຸນທາງອີ່ແມ່ຈາກ USA ເດີ ແມ່ແກ້ວ. ໂດຍ ຂອບຄຸນອີ່ແມ່ ໂດຍ ແມ່ແກ້ວ ທີ່ຊື້ສົ່ງຫາເບີຍມື້ນີ້. ໂດຍ ໂດຍ ໂດຍ. ຂໍໃຫ້ເພິ່ນກິນບໍ່ບົກ ຈົກບໍ່ລົງ. ໂດຍ ນົບນຳ. ຂໍໃຫ້ເພິ່ນກິນບໍ່ບົກ ຈົກບໍ່ລົງ. ໂດຍ ໂດຍ. ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ. ໂອ້ ສາທຸ. ສາທຸ. ເອົາ ໂດຍ ໂອ້ ດີ ດີ ໄຫຼເຂົ້າມື້ແລງ ສາທຸເນາະ. ໂດຍ. ໃຜກໍຢາກໄດ້ເດ້ ໄຫຼເຂົ້າເລີຍ ທານແລ້ວກໍໄຫຼເຂົ້າໂລດ ແຮ່ງດີແຫຼະຄັນໄດ້ເນາະ. ໂດຍ. ພີ່ນ້ອງເອີຍ ເອົາ ເຮົາກໍລໍ ໃນຫວ່າງລໍກະ ອັນ ເບິ່ງເສື້ອໄປນຳ ພີ່ນ້ອງເອີຍ ແຖວນີ້ມີໂຕໃດແດ່ເນາະ ວ່າຄືໆແດ່ຊ່ວງນີ້ ໃກ້ຊິຮອດປີໃໝ່ແລ້ວເດ້ ບໍ່ພອນເນາະ. ຍັງອີກສອງສາມມື້ເນາະ. ຮະ? ເອົາເສື້ອບັກຄຳຊາຍ. ໂອ້ ມັກບໍ່? ມັກຄຳຊາຍບໍ່? ແມ່ນ. ນອກຈາກອີ່ຫຍັງນະ ທີ່ໂຕໃສ່ຕະກີ້ ເຈົ້າໃສ່ ເສື້ອດອນ. ໄວລຸ້ນເສື້ອດອນເນາະ. ຮະ? ບໍ່ຢາກໄດ້ລະ. ຕະກີ້ຫັ້ນຍັງຝັງໃຈຢາກໄດ້ເສື້ອດອນເນາະ. ແມ່ນ. ຕອນໄດ້ໃໝ່ໆ ຫຼູໃສ່ເສື້ອດອນເລີຍ ຕອນມີເງິນໃໝ່ໆເນາະ. ແມ່ນ. ເອົາໄປລອງເບິ່ງກັນດູ ເຜື່ອວ່າມັກ. ເສື້ອບັກຄຳຊາຍໄປເນຍ. ໃສ? ບໍ່ແມ່ນ. ເດ້ນີ້ແມ່ນ. ເດ້ນີ້ຄຳຊາຍນີ້. ແມ່ນນະ ຄຳຊາຍພີ່ນ້ອງເອີຍ. ຄຳຊາຍ. ການໂປຣໂມດໃຫ້ພໍ່ຄຳຊາຍເດ້ນີ້ເນາະ. ໂອ້ ເສື້ອກໍມີຫຼາຍຮູບແບບພີ່ນ້ອງເອີຍ. ອັນນີ້ກາແມວພີ່ນ້ອງນີ້. ເອົາ ພີ່ນ້ອງເອີຍ ຖ້າເບິ່ງເພິ່ນມາກ່ອນເນາະ. ໂອເຄ ດຽວຖ້າກ່ອນ ດຽວກໍຊິຖ້າຈ່າຍເງິນກ່ອນ. ຫຼັງຈາກທີ່ເອົາໄປຕັດອັນຂາເສັດເນາະ ອັນເທົ່າໃດເນາະແມ່ຄ້າ? 150,000. ຫຶ? 250,000. ມືບໍ່ວ່າງ ອັນເຈົ້ານັບເອົາ. 150,000. ໂດຍ ຂອບອົກຂອບໃຈເດີ. ຂອບອົກຂອບໃຈຫຼາຍ. ເອົາ ພີ່ນ້ອງເອີຍ ແລ້ວເຮົາກໍຊິພາເພິ່ນໄປຊື້ເຂົ້າຕໍ່ເນາະ. ແມ່ນ. ຖ້າມີເຂົ້າກິນເອງລະ ໜຶ້ງກິນເອງເດີບັດນີ້. ເອົາ ພີ່ນ້ອງເອີຍ ໄປຊື້ເຂົ້າຕໍ່ເນາະ. ໄປເບິ່ງເຂົ້າກ່ອນພີ່ນ້ອງ. ເຂົາວ່າໃນຮ້ານຫວຽດໜ້າຈະມີ ເຂົາວ່າ. ດຽວເຮົາຊິຖາມເບິ່ງຫຼາຍໆໝ່ອງຫຼາຍໆບ່ອນກ່ອນເນາະ. ເອົາ ໃຈເຢັນເດີ. ໄປ ໄປ. ເອົາ ພີ່ນ້ອງ ເຮົາກໍມາຮອດຮ້ານຫວຽດແລ້ວເນາະ. ມີເຂົ້າສານບໍ່? ເຂົ້າສານກະສອບ. ເຂົ້າສານມີແຕ່ເຂົ້າເຈົ້າ ບໍ່ມີເຂົ້າໜຽວ. ບໍ່ມີ. ໂອ້ ມີແຕ່ເຂົ້າເຈົ້າ ບໍ່ມີເຂົ້າໜຽວ. ໄປຊື້ໂຮງສີຢູ່ໃນເນາະ. ອ່ະ ໄປເບິ່ງໂຮງສີກ່ອນເນາະ ພີ່ນ້ອງເອີຍ. ນີ້ຢູ່ປ້ຳນີ້ກໍໄດ້ນີ້. ໂອ້ ປ້ຳບໍ່? ເພິ່ນເບິດແຫຼະ ເພິ່ນບໍ່ໄດ້ເອົາມາຂາຍ. ພີ່ນ້ອງເອີຍ ດຽວເຮົາຊິໄປເບິ່ງຢູ່ໂຮງສີເນາະ ພີ່ນ້ອງເນາະ. ໄປຕິດຕາມເບິ່ງຢູ່ໂຮງສີເລີຍ. ເອົາ ພີ່ນ້ອງ ໄປພໍ້ກັນຢູ່ໂຮງສີເນາະ. ໂອ້ ພີ່ນ້ອງເອີຍ ຮູ້ສຶກວ່າໂຮງສີຈະປິດເນາະ. ເພິ່ນໜ້າຈະມີເຂົ້າຂາຍ ໂຮງສີປິດແລ້ວ ພີ່ນ້ອງເອີຍ. ບໍລິການສີເຂົ້າ ແຕ່ວ່າໂຮງສີປິດ ພີ່ນ້ອງເອີຍ ມື້ນີ້ ບໍ່ຮູ້ວ່າເຈົ້າຂອງເພິ່ນໄປໃສ. ເອົາ ສົງໄສເຮົາຊິໄປຖາມເບິ່ງອັນ ທາງອັນຜູ້ທີ່ເຮົາສັ່ງເຂົ້າໄວ້ກ່ອນ ພີ່ນ້ອງ ທາງຊ່າງເພິ່ນ ພີ່ນ້ອງເອີຍ. ໂອເຄ ໄປພໍ້ກັນຢູ່ເຮືອນຊ່າງອີກທີໜຶ່ງ ພີ່ນ້ອງເອີຍ. ໂອເຄ ເອົາ ໂອເຄເນາະ ພີ່ນ້ອງເນາະ. ບ່າວຫຼ້າກໍເດີນທາງມາຮອດອັນບ້ານຊ່າງແລ້ວ ຫຼືວ່າເຮືອນຊ່າງ ພີ່ນ້ອງ ບ່ອນເພິ່ນຊິໄປເຮັດອັນນັ້ນ ສາລາໃຫ້ເຮົາ ພີ່ນ້ອງເອີຍ. ແຕ່ວ່າຄືບໍ່ເຫັນເພິ່ນຢູ່ເນາະ ເບີເນາະ. ໂດຍ. ຈັກຊິເຮັດຈັ່ງໃດບາດນີ້ເນາະ. ເອົາ ສະບາຍດີ. ສະບາຍດີ. ຄັນວ່າ ຈະມາເອົາກໍໄດ້ ແຕ່ວ່າເຮົາໄດ້ສັ່ງໄວ້ແລ້ວເນາະ. ແມ່ນ. ສັ່ງໄວ້ແລ້ວປະມານ 50 ກິໂລ ພີ່ນ້ອງເອີຍ. ສົງໄສວ່າມື້ແລງລະຊິໄດ້ມາເອົາເນາະ. ໂດຍ. ອໍ ພີ່ນ້ອງເອີຍ ໂອເຄເນາະ ພີ່ນ້ອງເນາະ. ບໍ່ຢູ່ ເພິ່ນສົງໄສໄປສີເຂົ້າຫັ້ນແຫຼະ ຫຼືວ່າມາແຕ່ນາເພິ່ນ ເພາະວ່າເລົ້າເຂົ້າເຂົາແຖວນີ້ເຂົາເອົາໄວ້ຢູ່ນາເນາະ ແມ່ນບໍ່? ເປັນຫຍັງເຂົາຈັ່ງເອົາໄວ້ຢູ່ນາເວີຍ? ຈັກ ເຂົາບໍ່ມີເລົ້າເຂົ້າຢູ່ບ້ານ. ສ່ວນຫຼາຍມີແຕ່ເອົາໄວ້ຢູ່ນາເນາະ. ແມ່ນ. ເພິ່ນວ່າຊິສີເຂົ້າໃຫ້ເດີ ເພິ່ນວ່າ ເຂົາບໍ່ມີເຂົ້າ ເພິ່ນກໍຢາກຂາຍເຂົ້ານະ ເພິ່ນວ່າເຂົາຢາກຊື້ເຂົ້າແຫຼະ ບອກແດ່ເດີ ເພິ່ນວ່າເນາະ ຊິສີໃຫ້ ເພິ່ນວ່າ ມື້ເຮົາມື້ນັ້ນເນາະ. ແມ່ນ. ມື້ວານນີ້ເພິ່ນກະໂທໄປຫາວາລະວ່າ ຖ້າຢາກຊື້ເຂົ້າ ຂ້ອຍຊິສີເຂົ້າໃຫ້ເດີ ເພິ່ນວ່າເນາະ. ເຮົາກໍເລີຍວ່າສີໃຫ້ແດ່ຈັກ 50 ກິໂລ ພີ່ນ້ອງເອີຍ. ກໍເລີຍວ່າມາເບິ່ງ ຕາມມາເບິ່ງເນາະ ກໍຍັງບໍ່ທັນເຫັນເພິ່ນຢູ່ ພີ່ນ້ອງເອີຍ. ກໍສົງໄສຊິໄດ້ເປັນມື້ແລງເນາະ. ແມ່ນ. ເພິ່ນຊິເອົາໄປໃຫ້ ແລ້ວກະເຮົາກໍຊິໄດ້ຈ່າຍເງິນຈ່າຍຫຍັງໃຫ້ເພິ່ນເນາະ ພີ່ນ້ອງເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເນາະ ມາຍັງຜູ້ໃຫຍ່ໃຈດີ ກໍຄືແມ່ແກ້ວຈາກ USA ເດີ ພີ່ນ້ອງເອີຍເນາະ. ເພິ່ນກໍໄດ້ເປັນປັດໄຈໃຫ້ທາງອາເບີຍ ຊື້ເຂົ້າ ແລ້ວກໍຊື້ເຄື່ອງ ຊື້ສົ່ງເນາະ. ໂດຍ. ເປັນຈຳນວນເງິນຢູ່ 50 ໂດລາເນາະ ພີ່ນ້ອງເນາະ. ກໍຕ້ອງຂອບບຸນຂອບຄຸນເພິ່ນ. ຕອນນີ້ເຮົາແຕກເປັນເງິນກີບແລ້ວໄດ້ກະ 1 ລ້ານກັບ 50 ພັນກີບເນາະ. ໂດຍ ເພາະວ່າລ້ານໜຶ່ງ ເພາະວ່າຮ້ອຍໜຶ່ງນີ້ມັນຖືກ 2 ລ້ານ 1 ແສນ 1 ແສນກວ່າໆເນາະ ພີ່ນ້ອງເນາະ. ເງິນມັນຂຶ້ນມັນລົງ ພີ່ນ້ອງເອີຍ ເຣດເງິນກະ ດຽວວາລະກໍໄດ້ຈ່າຍຄ່າສົ່ງເພິ່ນໄປແລ້ວ ຢູ່ປະມານ 250,000 ເນາະ. ໂດຍ. 250,000 ແລ້ວກະອີກ ມັນຍັງຊິເຫຼືອຢູ່ອີກປະມານ 800,000 ກວ່າ 800,000 900,000 ກວ່າ 900,000 ພີ່ນ້ອງເອີຍເນາະ. ແລ້ວເຮົາກໍຊິຈ່າຍຄ່າເຂົ້າໃຫ້ເພິ່ນປະມານ 700,000 ອີກ ສ່ວນທີ່ເຫຼືອກໍຊິໄດ້ມອບໃຫ້ອາເບີຍເດີ. ໂດຍ. ເອົ້າ ພີ່ນ້ອງເອີຍ ກະໄປຕິດຕາມຄລິບທີສອງ ພີ່ນ້ອງເອີຍ ຈະໄດ້ມອບເງິນແລະຊື້ເຂົ້າ ພີ່ນ້ອງເອີຍ. ນີ້ເນາະ ກະພໍດີເລີຍເນາະ ພີ່ນ້ອງເອີຍ. ຫຼັງຈາກນັ້ນກະຊິໄດ້ ໂອ້ ກະແລັມບໍ່? ກະແລັມ. ໂອ້ ສະບາຍດີ. ມາຂາຍຫຍັງນໍ? ຜູ້ສາວຂາຍກະແລັມ ພີ່ນ້ອງເອີຍ. ບາດນີ້ມີກະແລັມມາ. ເອົ້າ ໃຜຢາກກະແລັມແນວນີ້ນີ້? ມາເດີ ມາເອົາກະແລັມເດີ. ອ້າຍ ແລ້ວກະເຂົ້າກ່ອງ. ໂອ້ຍ ຄົນບັກງາມນະ ພີ່ນ້ອງເອີຍ. ຊື້ຊ່ອຍບໍ່ອ້າຍ? ຊື້ຊ່ອຍ ຊິຊື້ຊ່ອຍຢູ່. ລົງມາເບິ່ງດູ ກະແລັມ ກະເລີມ ພີ່ນ້ອງເອີຍ. ກະແລັມແບບໃດເນາະ? ເວົ້າໃຫ້ເບິ່ງ ເອົາມາເບິ່ງດູ. ໂອ້ ຜູ້ສາວຂາຍກະແລັມ ພີ່ນ້ອງ. ຮະ? ອ້າຍມາແຕ່ໃສ? ໂອ້ ອ້າຍກະຢູ່ໃນນີ້ແຫຼະ. ອໍ ໂດຍໆ ຂາຍກະແລັມ ພີ່ນ້ອງເອີຍ. ອໍ ອັນນີ້ກໍແມ່ຄ້ານ້ອຍເນາະ. ແມ່ຄ້ານ້ອຍ. ອັນນີ້ພຸ້ນນະ ແມ່ຄ້າ ຜູ້ສາວຂາຍກະແລັມ ພີ່ນ້ອງ. ເອົາ ເບິ່ງດູ ກະແລັມເຈົ້າ ເປີດໃຫ້ເບິ່ງດູ. ກິນບໍ່ເບີຍ? ໂອ້ ກະແລັມສູດໃດນີ້ຮະ? ສູດໃດ? ແບບວ່າເຮົາຫາຍໃສ່ ສູດແບບບອດເລີຍເນາະ. ສູດບ້ານໆເຮົານີ້ເນາະ. ແມ່ນ. ໂອ້ ເຈົ້າຂາຍຫຼອດໃດແດ່ນີ້ຮະ? ຫຼອດ 2,000. ຫຼອດ 2,000. ປາ ສາມຫຼອດຫ້າໄດ້ບໍ່? ໄດ້ຈ້ະ. ສະນັ້ນກໍເອົາສາມຫຼອດຫ້ານີ້ ເອົາຫົກຫຼອດກໍ 10,000 ເນາະ. ລອງຊີມກະແລັມຜູ້ສາວ ພີ່ນ້ອງເອີຍ ອາກາດຮ້ອນໆ. ເອົາ 10,000 ບໍ່? ໂດຍໆ ອັນນີ້ກະແລັມເນາະ. ແມ່ນ. ເພິ່ນຍັງເຮັດແບບວິທີດັ້ງເດີມເນາະ. ອັນນີ້ເຮັດເອງບໍ່? ບໍ່ ເຈົ້າເຮັດເອງບໍ່? ບໍ່ ແມ່ເຮັດໃຫ້. ໂອ້ ແລ້ວໃຫ້ເຈົ້າມາຂາຍເນາະ. ແມ່ນ. ໂອ້ ເພິ່ນກໍຮູ້ຈັກຫາເງິນຫາຄຳ ພີ່ນ້ອງເອີຍ ຜູ້ສາວແຖວນີ້ກະເນາະ ພີ່ນ້ອງເອີຍ. ນີ້ ຢູ່ໃນບ້ານນີ້ບໍ່ເຈົ້າຫະ? ແມ່ນ ຢູ່ໃນບ້ານນີ້ແຫຼະ. ໂອ້ ເຮົາເຮັດແລ້ວເຮົາກໍເລາະຂາຍວ່າຊີ້ເນາະ. ແມ່ນ. ອໍ ວັນຢຸດບໍ່ ຫຼືໃດໆມື້ນີ້? ບໍ່ໄດ້ເຂົ້າໂຮງຮຽນບໍ່ເຈົ້າ? ບໍ່. ວັນຢຸດເນາະ. ແມ່ນ. ວັນຢຸດແລ້ວກໍມາຂາຍ ພີ່ນ້ອງເອີຍ. ແລ້ວກໍ ໂອ້ ເຮົາຊິ ຄືວ່າເຫັນລູກເພິ່ນເມື່ອກີ້ນີ້ນີ້ ຮ້ອງມາກິນກະແລັມແມ່ຫັ້ນນະ. ເຂົາຢ້ານກ້ອງ. ຮະ? ເຂົາຢ້ານກ້ອງ. ໂອ້ ຕາຍແລ້ວ. ເອົ້າ ພີ່ນ້ອງເອີຍ ກໍຊິຊື້ຝາກກັບລູກຫຼານເພິ່ນຢູ່ນີ້ແຫຼະ. ຈັກໄປໃສເມື່ອກີ້ນີ້ ຄືເຫັນຫຼິ້ນໄກຢູ່ ແຊວໆຢູ່ເນາະ. ພັດຢ້ານກ້ອງວ່າເດັກນ້ອຍກະ ໂອ້ຍເນາະ ພີ່ນ້ອງເອີຍ ເດັກນ້ອຍທາງເຂດຊົນນະບົດ. ຄັນອັນນັ້ນກະ ເອົ້າ ຂອບອົກຂອບໃຈທາງແມ່ຄ້າ. ເອົາແມ່ ຄັບ. ຂອບໃຈເດີອ້າຍ. ໂດຍໆ ຂາຍດີຢູ່ບໍ່? ແມ່ນ. ໂອ້ ຂາຍໄດ້ເງິນບັກຫຼາຍເນາະ ຂາຍດີຂະໜາດ ພີ່ນ້ອງເອີຍ. ໂອ້ ເຮັດໄປຊີ້ຕະຫຼອດເນາະ ວ່າເຮົາຂາຍຕະຫຼອດເນາະ. ແມ່ນ. ໂອ້ ດີກວ່າຢູ່ຊື່ໆເນາະ ອາກາດຮ້ອນ ເຮົາກໍຮູ້ວິທີຫາເງິນ. ເອົາ ພຸ້ນໆ ເດັກນ້ອຍ ມາ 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 ມາກິນກະແລັມເດີ. ນີ້ໆ ໂອ້ ເຂົາຢ້ານ ພີ່ນ້ອງເອີຍ. ເຂົາບໍ່ກິນດອກກະແລັມ. ໂອ້ ເຂົາຢ້ານເດ້ ເຂົາປິດກ້ອງແລ້ວ ຈັກຊິໄປແຈກເພິ່ນ ເພິ່ນຈັ່ງຊີ້ນະເນາະ. ຊິໄປໃສທາງໃດຕໍ່ບາດນີ້ນະ? ຊິເມືອບ້ານ. ໂອ້ ໂອ້ ໄດ້ຕິກນະ ເບິດແລ້ວບໍ່ຕິກນະ? ໝົດແລ້ວ. ໂອ້ ຂາຍດີຂະໜາດເນາະ. ຍັງເຫຼືອສ່ຳນີ້ແຫຼະ. ໂອ້ ຍັງເຫຼືອເທົ່ານີ້ເນາະ. ແມ່ນ. ເອົ້າ ສູ້ຕໍ່ໄປເດີ ຈ້າ ຂາຍຕໍ່ ຂາຍເບິດຢູ່ດອກເນາະ. ມັນຮ້ອນວ່າຊິ ໂອ້ຍ ໃຜກໍກິນເດ້. ອ້າຍຢູ່ບ້ານໃດນີ້ ຄືວ່າບໍ່ເຄີຍເຫັນ? ຮະ? ອ້າຍຢູ່ບ້ານໃດ? ໂອ້ ມາແຕ່ແກ້ງກອກພຸ້ນໃດ໋. ອໍ ມາແຕ່ແກ້ງກອກ. ໂດຍ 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 ໂດຍ. ອໍ ເຄີຍເຫັນລາວໃນເຟສບໍ່? ເຫັນໃນເຟສອ້າຍນີ້ແຫຼະ ເຫັນອ້າຍ. ໂອ້ ໂອ້ ໃນຢູທູບ. ເອີ ເຫັນໃນຢູທູບ. ເອົ້າ ພີ່ນ້ອງເພິ່ນນະເຄີຍເຫັນອາເບີຍຢູ່ ແລກໆເພິ່ນກໍແປກໃຈຢູ່. ໂດຍ ໂດຍ ເອົາ ໂຊກດີເດີ ເດີນທາງປອດໄພ ຂີ່ລົດດີໆເດີ. ເອົາ ພີ່ນ້ອງເອີຍ ເອົາ ຫາສ້າງບໍ່ເຫັນ. ເດ້ໆ ເອົາໃຫ້ ເອົາໄປແຈກເພິ່ນໄປເວີຍ ພຸ້ນ ເອົາໄປແຈກເພິ່ນ. ຊື້ຂະແຫຼມໃຫ້ກິນ ເອົາ ເອົາໄປແຈກພຸ້ນນະ. ເອີ ເດັກນ້ອຍຄັ້ງນີ້ກໍຢ້ານຮອດກ້ອງຮອດຫຍັງເນາະ ອາຍກ້ອງແລ້ວບໍ່ໄດ້ກິນຂະໜົມເດ້. ໂອ້ຍ ພຸ້ນ ຈະຫຍັງ. ໂອ້ຍ ດຽວຫາຜ້າມາເຊັດອັນນັ້ນແດ່ ນ້ຳຈິ້ມແດ່ໃນດັງ. ໂອ້ ຕາຍ ກິນໄປພ້ອມ ນ້ຳຈິ້ມຫົກໄປນຳ ພີ່ນ້ອງເອີຍ. ຕາຍ ແຊບໆໆ. ເອີ ຈະພໍຈະວ່າເດັກນ້ອຍມັກດອກ ເນາະ. ເອົາ ຮ້ອງໝູ່ມາກິນອີກເດີນີ້ ຍັງເຫຼືອສອງສາມຫຼອດ. ເອົາ ພີ່ນ້ອງ ແຕ່ຊິຊື້ ອັນກີ້ນີ້ວ່າຊິຊື້ໃຫ້ເພິ່ນກິນແຫຼະພີ່ນ້ອງ ພໍຈົກກ້ອງເຂົ້າມາແຕກອຶ້ນເລີຍ. ກຳລັງຖ່າຍຢູ່ແຫຼະ ຈັກໜີໄປໃສ. ເຂົາໄປທາງໃດແຫຼະໝູ່ເຈົ້າ? ຮະ ໄປທາງໃດແຫຼະ? ໝູ່ໄປທາງໃດແຫຼະ? ບໍ່ເຫັນເນາະ. ເອົາ ໂອເຄເນາະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ໂອເຄ ເຮົາຈະໄດ້ໄປຊື້ອັນເຂົ້າ ຄືຕອນແລງເຮົາຊິໄດ້ໃຫ້ເພິ່ນເອົາໄປສົ່ງພີ່ນ້ອງເອີຍ. ເຮົາກໍຈັ່ງຊິເຮັດອີກຄລິບຕໍ່ໄປ ພໍດີມອບເງິນອັນໃນສ່ວນທີ່ເຫຼືອ ໃນຊື້ເຂົ້າ ແລ້ວກໍຈະໄດ້ມອບໃຫ້ອາເບີຍນຳພີ່ນ້ອງເອີຍ. ທີ່ອຸປະຖຳຄ້ຳຊູທາງອາເບີຍພີ່ນ້ອງເອີຍ. ຂອບບຸນຂອບຄຸນເພິ່ນເນາະ ທີ່ຄຳອວຍໄຊໃຫ້ພອນເດີ ທັງແມ່ແກ້ວຈົ່ງມີແຕ່ຄວາມສຸກຄວາມຈະເລີນເດີ ແມ່ແກ້ວເດີ.